ໂອເຄລະທ່ານຜູ້ຊົມເນາະ, ຕອນນີ້ຂ້ອຍກໍຈະມາແນະນຳວິທີການປ່ຽນໜ້າປົກຂອງຢູທູບເນາະ. ໂອເຄ ຫຼືວ່າເອີ້ນງ່າຍໆວ່າທຳນຽວສຳລັບພາສາອັງກິດ ຫຼືພາສາໄທວ່າພາບຫຍໍ້ຂອງວິດີໂອນັ້ນເອງເນາະ. ໂອເຄ ຂ້ອຍຄິດວ່າການທີ່ເຮົາເຮັດພາບຫຍໍ້ແບບງາມໆ ຫຼືມັນເປັນຕາເບິ່ງຫັ້ນ ມັນເປັນເຫດຜົນໜຶ່ງທີ່ວ່າເຮັດໃຫ້ຄລິບເຮົານີ້ມີຄົນຢາກຄລິກເຂົ້າໄປເບິ່ງເນາະ. ເຮົາເຄີຍສັງເກດບໍ່ວ່າຄລິບຕ່າງປະເທດອັນນັ້ນທີ່ແບບເຮົາເຫັນແບບ ໂອ້ໂຫ ໜ້າປົກມັນແບບ ປາໂທ້ ແບບມັນເປັນຕາເບິ່ງຫັ້ນນະ ແບບມັນອະລັງການເນາະ. ແຕ່ວ່າເມື່ອເຮົາຄລິກໄປເບິ່ງ ມັນກໍທຳມະດາເນາະ. ອັນນັ້ນເປັນເທັກນິກຂອງເຂົາ ແບບວ່າເຂົາເຮັດຈັ່ງໃດ ແບບໃຫ້ຄົນນີ້ດຶງດູດໃຈຄົນ ວ່າງ່າຍຊະເນາະ. ໂອເຄ ກໍຄືວ່າງ່າຍໆ ກໍຄືໜ້າປົກຂອງຄລິບນີ້ເປັນສິ່ງທີ່ສຳຄັນທີ່ສຸດເນາະທ່ານຜູ້ຊົມເນາະ. ໂອເຄ ແລ້ວເມື່ອເຮົາອັບໂຫຼດວິດີໂອສຳເລັດແລ້ວເນາະ ມັນກໍຈະເປັນ ມັນຈະມີໜ້າປົກປະມານສາມອັນທີ່ໃຫ້ເຮົາເລືອກໃຊ້ເນາະ. ແຕ່ບາງທີເນາະ ໃນສາມອັນນີ້ເຮົາບໍ່ມັກ ແລະ ບໍ່ຄັກ, ສະນັ້ນເຮົາຕ້ອງເຮັດເອງເນາະ ວ່າງ່າຍໆຊະເນາະ. ເຮົາຕ້ອງໄດ້ອອກແບບເອງເນາະ ຈະເປັນລັກສະນະນັ້ນເນາະ. ເຊິ່ງວ່າຂະໜາດຂອງໄຟລ໌ທີ່ເຮົາສາມາດໃຊ້ໄດ້ເນາະ ກໍຄື 2 ເມກາໄບນັ້ນເອງເນາະ. ໂອເຄ ແນ່ນະ ນີ້ມັນຈະແນະນຳເນາະວ່າ ຂະໜາດໄຟລ໌ເທົ່ານັ້ນເທົ່ານີ້ ແລະ ຄູນເທົ່ານັ້ນເທົ່ານີ້ ຮອງຮັບກໍຄືຈະມີ JPEG GIF Bitmap ແລະກໍ PNG ເນາະ. ໂອເຄ ສະນັ້ນເຮົາກໍຕ້ອງໄປອອກແບບ ຫຼື ດີໄຊຕາມທີ່ເຮົາຕ້ອງການເນາະ. ໂອເຄ ເຊິ່ງວ່າໃນທີ່ນີ້ເນາະ ສົມມຸດເຮົາເລືອກມາປຶ້ງເນາະ ຕ້ອງການແລ້ວມາທີ່ ຕົວຢ່າງວ່າຂ້ອຍຕ້ອງການໜ້າປົກໂຕໃດໂຕໜຶ່ງຂຶ້ນມາເນາະ. ອໍ ດຽວໆ ໃຊ້ວ່າໜ້າປົກທີ່ມັນຄືໆແດ່ເນາະ ທີ່ອອກແບບມານະ. ເອົາໂຕໃດ ໂອເຄ ໂຕນີ້ກໍໄດ້ລະ. ໂອເຄເນາະ ໂອເຄເນາະ ນີ້ ນີ້ນະ. ໂອເຄ ມັນກໍຈະຢູ່ນີ້ ແຕ່ບາງທີມັນອາດຈະບໍ່ທັນໂຊຢູ່ນີ້ເນາະ. ເມື່ອເຊັບປຶ້ງ ເຮົາເຊັບເຂົ້າໄປແລ້ວ ເຮົາມາເບິ່ງຢູ່ໃນຊ່ອງຂອງເຮົາເນາະ ວ່າມັນປ່ຽນບໍ່. ຍັງບໍ່ປ່ຽນເນາະ. ນີ້ ເຫັນບໍ່? ເຊິ່ງວ່າໂຕນີ້ນີ້ ຄວາມຈິງແລ້ວເນາະ ເຮົາມາເບິ່ງໃນຢູທູບເນາະ ຄວາມຈິງແລ້ວໂຕນີ້ຈະເປັນພາບທຳນຽວຊື່ໆເນາະ. ໂອເຄ ມາເບິ່ງຕົວຢ່າງກັນວ່າ ເວລາເຮົາຄລິກເຂົ້າໄປ ມັນກໍບໍ່ເຫັນຫຍັງຕອນນັ້ນ ເພາະວ່າມັນເປັນພາບຊື່ໆເນາະ. ໂອເຄ ແນະນະ ເຮົາເບິ່ງຄລິບຕ່າງປະເທດເນາະ. ໂອເຄ ເບິ່ງ ນີ້ ເບິ່ງເນາະ ແບບມັນເປັນຕາຫັ້ນນະ. ຕົວຢ່າງຄືມວຍຊີ້ນີ້ ໂອ້ໂຫ ມັນແບບໂຫດຮ້າຍອະລັງການນີ້. ໂອເຄ ນີ້ເນາະ ອັນນີ້ແຫຼະ ຄືໂຕນີ້ແຫຼະເນາະ. ໂອເຄ ໃສ່ລະ ໂອເຄນະ ກໍຈະເປັນລັກສະນະນີ້. ດຽວວິທີການອອກແບບຂອງມັນເຮັດຈັ່ງໃດ ດຽວໄປເບິ່ງກັນ. ໂອເຄນະ ກໍຄືນີ້ເນາະ ເຮົາກໍຈະສ້າງ ຖ້າວ່າຜູ້ໃດທີ່ວ່າຮູ້ໃຊ້ໂຟໂຕຊອບກໍຍິ່ງເປັນການດີເນາະ ຫຼືຖ້າວ່າບໍ່ຮູ້ໃຊ້ໂຟໂຕຊອບກໍສາມາດທີ່ຈະດີໄຊຕາມແອັບມືຖືກໍໄດ້ເຊັ່ນກັນ. ໂອເຄ ນິວເນາະ ນິວ ແລ້ວໃນທີ່ນີ້ ຖ້າວ່າເວີຊັນລ່າສຸດຂອງໂຟໂຕຊອບ ມັນຈະມີເທມເພລດໃຫ້ເຮົາ ກໍຄືເຮົາເລືອກໄປທີ່ຟິມ ແລະ ວິດີໂອເນາະ ກໍຄືອັນນີ້ນະ ແນະນຳ 7.0. ໂອເຄ ຈະເປັນລັກສະນະນີ້ ກໍຄືເຮົາຈະອອກແບບເອງໄດ້ເລີຍເນາະ. ໂອເຄ ແລ້ວກໍເຊັບເປັນ JPEG ຫຼື PNG ກໍໄດ້ເຊັ່ນກັນເນາະ. ຫຼັງຈາກນັ້ນເຮົາກໍຈະມາໃສ່ໃນນີ້ເນາະ. ໂອເຄ ອັນນີ້ກໍຈະເປັນການປ່ຽນທຳນຽວສຳລັບຢູທູບ. ໂອເຄນະ ສຳລັບຄລິບນີ້ກໍຫວັງວ່າຈະເປັນບົດຮຽນໃຫ້ແກ່ນ້ອງໆທີ່ເລີ່ມຕົ້ນໃໝ່ນະ ແລະ ສຳລັບຄົນທີ່ຮູ້ແລ້ວກໍໜ້າຈະບໍ່ມີບັນຫານະ. ໂອເຄ ຢ່າລືມກົດໄລ ກົດແຊ ແລະ ກົດຊັບສະໄຄຣບ໌.